ກັບສະບາຍດີ ແລະ ສະຫວັດດີພີ່ນ້ອງ FC ຂອງບ່າວບຸນນຳກັນເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ. ບໍ່ວ່າຊິຢູ່ພາຍໃນ ຫຼືວ່າຢູ່ຕ່າງປະເທດກັນ ພີ່ນ້ອງເອີຍ ມາຕອບຄອມເມັນກັນເນາະມື້ນີ້ເນາະ. ກໍຖືວ່າຈະຕອບຄອມເມັນຫຼາຍໆຄອມເມັນ ພີ່ນ້ອງ ບ່າວບຸນນຳກໍບໍ່ມີເວລາທີ່ຈະຂຽນເນາະ. ສະນັ້ນບ່າວບຸນນຳຈະຂໍອະນຸຍາດຕອບເປັນຄລິບວິດີໂອເນາະ ລົງທາງຊ່ອງສຳຮອງ ກໍຄືຊ່ອງຊີວິດຄົນປ່າເນາະ ຫຼືວ່າ BN ຊາວລາວ 2 ພີ່ນ້ອງເອີຍເນາະ. ຈັ່ງຊີ້ແຫຼະພີ່ນ້ອງເອີຍ ຕອນນີ້ກໍ ໂອ້ຍ ພີ່ນ້ອງເອີຍ ຟ້າລົມເນາະ. ຢູ່ໄຮ່ຢູ່ນາພີ່ນ້ອງເອີຍເນາະ ຢູ່ໄຮ່ຢູ່ນາຄືເກົ່າພີ່ນ້ອງເອີຍເນາະ. ກໍຖືວ່າເປັນການທີ່ວ່າມາໃສ່ສາລີ ໂອ້ ກ້ອງບໍ່ຮູ້ວ່າຊິຕັ້ງໄດ້ບໍ່ພີ່ນ້ອງເອີຍເນາະ. ມາໃສ່ສາລີແລ້ວກໍມາປຸກຫວາຍ ເມື່ອຍພີ່ນ້ອງເອີຍ. ມື້ນີ້ກໍແລ່ນປົບເຕີແລ່ນເໜືອ ໄປຈັກວຽກສ້າງເຮືອນໃຫ້ພໍ່ຕົງເຫຼືອງ ເບິ່ງຕົ້ນໄມ້ ແລ່ນເອົາວັດຖຸມາກໍ່ສ້າງພີ່ນ້ອງທຸກຢ່າງເນາະ. ແລ້ວບ່າວບຸນນຳກໍຈະມາຕອບຄອມເມັນກັນພີ່ນ້ອງເອີຍເນາະ. ມື້ນີ້ກໍຈະມາຕອບຄອມເມັນທີ່ຫຼາຍຄົນໄດ້ເຫັນໃນຄລິບຕໍ່ໄປເນາະ ທີ່ບ່າວບຸນນຳໄດ້ຕັ້ງກ້ອງແລ້ວກໍເຜີຫຼັບໄປພີ່ນ້ອງເອີຍເນາະ. ແລ້ວກໍມີ FC ບາງທ່ານເພິ່ນກໍເປັນຫ່ວງເປັນໃຍ ກໍເຂົ້າໃຈໃນສິ່ງທີ່ເປັນພີ່ນ້ອງເອີຍ. ໃຫ້ເຂົ້າໃຈວ່າຈັ່ງຊີ້ພີ່ນ້ອງ ຄົນຄົນໜຶ່ງທີ່ເດີນເຂົ້າປ່າຄົນດຽວ ໂດຍທີ່ບໍ່ມີໝູ່ບໍ່ມີເພື່ອນເນາະ ແລ້ວກໍສ່ຽງກັບທຸກຢ່າງພີ່ນ້ອງເອີຍ. ຖືວ່າເຮົາຈະຕ້ອງປ້ອງກັນຕົວທຸກຢ່າງເພື່ອເຊບຕົວເອງຫັ້ນລະ. ແຕ່ແລ້ວໆ ພີ່ນ້ອງໃຫ້ເຂົ້າໃຈວ່າເປັນຫຍັງບ່າວບຸນນຳຈຶ່ງຫຼັບໄປ. ປົກກະຕິບ່າວບຸນນຳເປັນຄົນທີ່ວ່າຫຼັບຍາກນະພີ່ນ້ອງ ໃຊ້ແນວຄິດເນາະ ກວ່າຈະຫຼັບຄືນໜຶ່ງ ກໍຕ້ອງໃຊ້ເວລາທີ່ວ່າສົມຄວນທີ່ວ່າຈຶ່ງຫຼັບໄດ້ພີ່ນ້ອງເອີຍເນາະ. ແຕ່ວ່າຄລິບນັ້ນ ທຸກຄົນອາດຈະເຫັນວ່າຕັ້ງກ້ອງແລ້ວເນາະ ແລ້ວກໍໄດ້ນອນພີ່ນ້ອງເອີຍເນາະ. ໂອ້ ເຫຼື້ອມຕາພີ່ນ້ອງເອີຍເນາະ ເຫຼື້ອມຕາ ໄດ້ນອນ ນອນແບບງ່າຍໆເລີຍ ຍ້ອນວ່າພີ່ນ້ອງເນາະ ຄວາມອິດເມື່ອຍພີ່ນ້ອງ ຄວາມອິດເມື່ອຍ ຄວາມຈົນລືມເຫດການທຸກຢ່າງເນາະ. ສະນັ້ນແຫຼະ ບາງຄົນວ່າໄຮ້ສາລະ ໄຮ້ສາລະ ບ່າວບຸນນຳກໍບໍ່ຄິດພີ່ນ້ອງເອີຍວ່າຈະເກີດແບບນັ້ນເນາະ ກໍຍ້ອນວ່າຄວາມອິດເມື່ອຍນັ້ນລະພີ່ນ້ອງເອີຍ. ເມື່ອຍອີ່ຫຼີພີ່ນ້ອງ ເມື່ອຍຈົນລືມຕົວເລີຍ ເມື່ອຍຈົນທີ່ວ່າບໍ່ຮູ້ຈັກວ່າຕົວເອງຈະຢູ່ໃນທີ່ອັນຕະລາຍເນາະ. ມື້ນັ້ນເກີດວ່າບ່າວຄຳນ້ອຍເນາະ ເອົາປືນຍິງ ຫຼືວ່າເອົາອີ່ຫຍັງມາທຳລາຍບ່າວບຸນນຳ ກໍຕາຍໄປຊື່ພີ່ນ້ອງເອີຍເນາະ ເພາະວ່າບໍ່ຮູ້ ນອນລົງໄປກໍແມ່ນມິດຈີລີເລີຍພີ່ນ້ອງເອີຍເນາະ. ໂອ້ ພີ່ນ້ອງເຫຼື້ອມຕາເນາະ ຕາເວັນກໍເລີ່ມຕົກດິນລະພີ່ນ້ອງ. ໂອ້ ເນາະ ພີ່ນ້ອງເນາະ ດຽວເດີ ພີ່ນ້ອງ ຟ້າກໍລົມເດ້ ໂອ້ ລົມກັນມື້ນີ້ ສະນັ້ນແຫຼະພີ່ນ້ອງເອີຍເນາະ. ໂອ້ ລົມກັນເດີພີ່ນ້ອງເອີຍ ດຽວຕັ້ງກ້ອງແປັບໜຶ່ງກ່ອນ ກ້ອງກໍຍາກໆ ພີ່ນ້ອງເອີຍເນາະ. ກໍໜ້າຈະໂອເຄລະ ເອົາຂີ້ດິນຮອງໄວ້ເບິ່ງໜຶ່ງກ່ອນພີ່ນ້ອງເອີຍ. ຈັ່ງຊີ້ແຫຼະ ອັນນີ້ກໍຢູ່ກາງໄຮ່ກາງສວນພີ່ນ້ອງເອີຍເນາະ. ຝົນກໍກຳລັງຈະຕົກມາລະ ກໍດີແຫຼະ ພໍດີປູກຫວາຍແລ້ວພີ່ນ້ອງເອີຍ. ຈຳນວນຕອນນີ້ 300 ກວ່າເບ້ຍພີ່ນ້ອງເອີຍເນາະ. ທຳອິດວ່າຈະເອົາ 200 ແຕ່ໂອ້ ມາເບິ່ງ ມັນຄືຊິບໍ່ພໍ ເພີ່ມຕື່ມພີ່ນ້ອງເອີຍ ເພາະວ່າບ່າວບຸນນຳໄດ້ຕິດໜີ້ເນາະ ໄດ້ຕິດໜີ້ FC ທາງຝັ່ງໄທເຮົາທ່ານໜຶ່ງ ກໍຄືທາງເອື້ອຍວັນເນາະ ຫຼືວ່າພີ່ວັນ ທີ່ວ່າມອບໃຫ້ບ່າວບຸນນຳຈຳນວນ 10,000 ບາດ ໃນຕອນທີ່ຢູ່ໃນປ່າພີ່ນ້ອງເນາະ. ຕອນທີ່ຢູ່ໃນປ່າພີ່ນ້ອງເອີຍ ຕອນທີ່ຢູ່ພຸ້ນລະ ໝູ່ບ້ານພໍ່ຕົງເຫຼືອງຢູ່ພຸ້ນລະພີ່ນ້ອງເອີຍ. ສະນັ້ນເນາະ ບ່າວບຸນນຳໄດ້ຂໍອະນຸຍາດເດີ ທາງພີ່ວັນເນາະ ຫຼືວ່າເອື້ອຍວັນ FC ທາງຝັ່ງໄທເນາະ ທີ່ສົ່ງເງິນມາ 10,000 ບາດ ແຕ່ຕອນຢູ່ປີກາຍປີກ່ອນ ປີສອງປີແລ້ວແຫຼະພີ່ນ້ອງເອີຍເນາະ. ສະນັ້ນບ່າວບຸນນຳຈະໄປນຳໃຊ້ອີ່ຫຍັງ ມັນກະຄືວ່າບໍ່ເໝາະສົມ. ສະນັ້ນ ບ່າວບຸນນຳຄິດວ່າເປັນອະນາຄົດການຊ່ວຍເຫຼືອທີ່ແທ້ຈິງ ກໍຄືການປູກຫວາຍເພື່ອເປັນສິນຄ້າໃນອະນາຄົດເນາະ. ບ່າວບຸນນຳຂໍອະນຸຍາດເອົາເງິນໄປຊື້ແລ້ວເດີເນາະ ຈຳນວນ ແທ້ຈິງແລ້ວບ່າວບຸນນຳເອົາ 350 ເບ້ຍພີ່ນ້ອງ ຖືກຢູ່ 8 ລ້ານ 8 ລ້ານປາຍເນາະ ເບ້ຍ 25 25,000 ຄູນ 350 ຖືກຢູ່ 8,750,000 ເນາະ. ຖ້າຄູນເປັນເງິນກີບ ເງິນບາດກໍຖືກຢູ່ 12,000 ກວ່າບາດພີ່ນ້ອງເອີຍເນາະ 12,600 ກວ່າບາດພີ່ນ້ອງເອີຍເນາະ. ແລ້ວໃນນັ້ນກໍມີທາງພະອາຈານຢູ່ທາງຝັ່ງໄທເຮົາເຊັ່ນກັນເນາະ ເພິ່ນໄດ້ຊ່ວຍຈຳນວນ 1000 ບາດ ພີ່ນ້ອງເອີຍເນາະ. ແລ້ວສ່ວນທີ່ເຫຼືອນັ້ນ ຖືວ່າບ່າວບຸນນຳກໍເປັນເງິນທີ່ຕົວເອງນີ້ແຫຼະເນາະ ພີ່ນ້ອງ ເອົາໄປຊື້ ເປັນເງິນທີ່ວ່າ FC ໄດ້ເບິ່ງໂຄສະນານີ້ແຫຼະ ບໍ່ແມ່ນເງິນຂອງບ່າວບຸນນຳເນາະ. ໄດ້ຈົກອອກມາຊື້ ພີ່ນ້ອງເອີຍເນາະ. ຕອນນີ້ກະຢູ່ກາງໄຮ່ກາງສວນເນາະ. ຈັ່ງຊັ້ນແຫຼະພີ່ນ້ອງ ບ່າວບຸນນຳຢາກໃຫ້ທຸກຄົນໄດ້ເຂົ້າໃຈບ່າວບຸນນຳໃນ ຈັ່ງຊັ້ນແຫຼະ ເຜີຫຼັບໄປແບບບໍ່ຮູ້ເມື່ອພີ່ນ້ອງ ຍ້ອນຄວາມເມື່ອຍ ຫຼັບລົງໄປແບບ ໂອ້ ພີ່ນ້ອງເອີຍ ບໍ່ຊ່າງຊິວ່າເລີຍເນາະ. ແລ້ວກໍເຜົ່າຕົງເຫຼືອງກະບ່າວບຸນນຳຄຶດແຫຼະພີ່ນ້ອງເອີຍເນາະ ກະຊິເອົາເທົ່າທີ່ຈະເອົາໄດ້ພີ່ນ້ອງເອີຍ. ຜູ້ໃດຢູ່ໄດ້ກະຢູ່ ຜູ້ໃດຢູ່ບໍ່ໄດ້ກະຕາມໃຈເຂົາພີ່ນ້ອງເນາະ. ເພາະວ່າດຽວນີ້ຢູ່ໃນສັງຄົມ ສັງຄົມຢູ່ໃນປ່າພີ່ນ້ອງ ຈະເວົ້າໃຫ້ຟັງເນາະ ວັນນີ້ທີ່ນີ້ຊະ ກໍຄືມີການຕິດເຫຼົ້າ ການຕິດຢາ ທຸກຢ່າງເລີຍພີ່ນ້ອງເນາະ ເພາະມັນຂອບເຂດຊາຍແດນເດ້ ໂອ້ ທຸກຢ່າງເລີຍພີ່ນ້ອງເນາະ. ສະນັ້ນກໍບໍ່ຄວນທີ່ຈະສ່ຽງເຂົ້າໄປເປັນປະຈຳພີ່ນ້ອງ ບ່າວບຸນນຳຈະບໍ່ຂໍສ່ຽງອີກແລ້ວເນາະ. ຈັ່ງຊັ້ນແຫຼະພີ່ນ້ອງເອີຍ. ແລ້ວກໍມີຄລິບນີ້ ມີຄອມເມັນນີ້ພີ່ນ້ອງເອີຍ ບ່າວບຸນນຳໄດ້ ພີ່ນ້ອງເອີຍ ນະ ເພິ່ນໄປເວົ້າຢູ່ຊ່ອງໃຫຍ່ພີ່ນ້ອງເອີຍເນາະ. ຕົວຜົມເອງດູບຸນນຳມານານ ຕັ້ງແຕ່ທຳຊ່ອງລ່າສັດຈົນມາເຖິງເຜົ່າຕົງເຫຼືອງ ການລະຄອນທີ່ປະສົບຄວາມສຳເລັດຈົນຜົມຄິດວ່າຄົນລາວດ້ວຍກັນຈັບໄດ້ ແລະ ຕົງເຫຼືອງບາງຄົນເຂົາໄມ່ພໍໃຈ ແຕ່ກໍຕ້ອງຈຳຍອມເພື່ອຄວາມຢູ່ລອດ ເພາະບາງຄັ້ງເຂົາກໍອອກຈາກບົດກຳກັບຂອງບຸນນຳ ເພາະເຂົາຄິດວ່າໄດ້ແຄ່ເສດເງິນທີ່ບຸນນຳຍື່ນໃຫ້. ພີ່ນ້ອງເອີຍເນາະ ອັນນີ້ຄວາມໝາຍກະເພິ່ນວ່າ ບ່າວບຸນນຳນີ້ທຳການລະຄອນອີ່ຫຍັງຕ່າງໆເນາະ ແລ້ວກໍພ້ອມແລ້ວທີ່ກົດໝາຍຈະອອກມາຈັບບ່າວບຸນນຳ ເພາະວ່າທຳຊ່ອງຢູທູບໄດ້ລາຍໄດ້ອີ່ຫຍັງຕ່າງ ພີ່ນ້ອງເອີຍເນາະ. ກໍຕາລາຄອມ ຕາລາຄອມ ອັນນີ້ໜ້າຈະບໍ່ແມ່ນຄົນລາວ ໜ້າຈະບໍ່ແມ່ນຄົນໄທພີ່ນ້ອງ ຄົນລາວແນ່ນອນ ອິດສາຢ້ານລື່ນ. ໃຫ້ເຂົ້າໃຈວ່າ ຖ້າມີປັນຍານະ ນຳສະເໜີເອົາພາກລັດ ນຳສະເໜີເອົາກົດໝາຍເນາະ. ນີ້ ເວົ້າມາແລ້ວກະຟ້າກໍຍັງສູນແລ້ວພີ່ນ້ອງເອີຍເນາະ. ຖ້າຄົນຄົນນີ້ນະມີປັນຍາເນາະ ໃຫ້ເຊີນເອົາຕຳຫຼວດມາຈັບບ່າວບຸນນຳເລີຍເນາະ. ຖ້າມີປັນຍາ ເອົາມາເລີຍ ບ່າວບຸນນຳພ້ອມເນາະ. ຖ້າບໍ່ມີປັນຍາແລ້ວບໍ່ຕ້ອງມາເວົ້າ ບໍ່ຕ້ອງມາເຫົ່າ ທ້າເລີຍ. ຖ້າຄົນຄົນນີ້ ບ່າວບຸນນຳຈະເອົາເງິນໃຫ້ອີກເນາະ. ຖ້າວ່າມີຄວາມສາມາດ ຢາກໄດ້ເທົ່າໃດ ບ່າວບຸນນຳຈະເອົາເງິນໄປໃຫ້ເລີຍ. ຖ້າມີປັນຍາ ພາກົດໝາຍມາຈັບເອົາບ່າວບຸນນຳໄປດຳເນີນຄະດີກ່ຽວກັບການບ່າວບຸນນຳທຳຢູທູບ. ຈະບອກ ນະ ທີ່ນີ້ເລີຍ ຢ່າໂງ່ເກີນທີ່ຕົວເອງຄິດເຮັດບໍ່ໄດ້ເນາະ ຢ່າອິດສາໝູ່. ຮູ້ບໍ່? ໄດ້ເບິ່ງຄລິບຂອງບ່າວບຸນນຳດີແລ້ວບໍ່? ບ່າວບຸນນຳໄດ້ທຳອີ່ຫຍັງຕ່າງໆໄດ້ລົງໄປນະ ບ່າວບຸນນຳບໍ່ໄດ້ທຳການປະດິດການ ເປັນການຊີ້ນຳຂອງຂັ້ນເທິງ ວຽກງານຂອງຂັ້ນເທິງ. ບ່າວບຸນນຳຄືຜູ້ທີ່ລົງພື້ນທີ່ຕົວຈິງ ປະຕິບັດຊ່ວຍເຫຼືອເຜົ່າຕົງເຫຼືອງ. ມາໂລດ ຢາກເຫັນໃຫ້ ຢາກໃຫ້ມາພີ່ນ້ອງເອີຍ ຢາກໃຫ້ມາເນາະ. ແລ້ວບ່າວບຸນນຳກໍຊິເອົາກົດໝາຍມາຄືກັນ ກໍກົດໝາຍອັນດຽວນີ້ແຫຼະ ກຽມດີໆເນາະ. ຖ້າບໍ່ເກັ່ງ ຖ້າບໍ່ແນ່ ບໍ່ຕ້ອງມາເວົ້າ ຖ້າເກັ່ງລະມາຫາບ່າວບຸນນຳເນາະ ວ່າຜູ້ໃດຈະໄດ້ເຂົ້າຄຸກ. ຈະເວົ້າໃຫ້ຟັງເດີ ມາໂລດ ແຕ່ວ່າບໍ່ອະທິບາຍໃຫ້ຟັງ ເປັນຫຍັງບ່າວບຸນນຳຈຶ່ງທ້າໃຫ້ຄົນຄົນນີ້ເອົາຕຳຫຼວດ ຫຼືວ່າເອົາຄົນລາວທີ່ມີອິດທິພົນມາຈັບຊີ້ແຈງກ່ຽວກັບບ່າວບຸນນຳເຮັດຢູທູບ. ບ່າວບຸນນຳຈະບໍ່ບອກ ແຕ່ວ່າຢາກໃຫ້ມາ ມາໂລດເນາະ. ນີ້ ຄອມເມັນນີ້ເນາະ. ພີ່ນ້ອງເອີຍເນາະ ໂຟກັສຢູ່ບໍ່? ບໍ່ໂຟກັສນະພີ່ນ້ອງເນາະ ນະ. ເຊີນເນາະ ແຕ່ບ່າວບຸນນຳຈະບໍ່ອະທິບາຍໃຫ້ຟັງເທື່ອ. ມາຮອດບ່າວບຸນນຳ ແລ້ວກະຈະອະທິບາຍໃຫ້ເຈົ້າໜ້າທີ່ຟັງ ແລ້ວກະກົດໝາຍຟັງ ແລ້ວກະຜູ້ໃດທີ່ຈະມາຈັບບ່າວບຸນນຳ ມາໂລດເນາະ ວ່າເລື່ອງ ວ່າຈະຈັບວ່າເລື່ອງບ່າວບຸນນຳເຮັດຢູທູບເນາະ ໂງ່ຍິ່ງກວ່າໂງ່. ແຜນພັດທະນານີ້ ພັກລັດຂັ້ນເທິງເພິ່ນເປັນຜູ້ພັດທະນາ ຢາກໃຫ້ເຜົ່າຕ້ອງເລືອກອອກມາເນາະ ມາບາດກ້າວດຽວນີ້ຖືກກັບມືແນ່ນອນ ມາໂລດເນາະ ບໍ່ຖ້າເກັ່ງ ຖ້າເກັ່ງລະມາໂລດ ຈັບໂທລະສັບທີ່ຕົວເອງຄອມເມັນມານີ້ ມາຫາບ່າວບຸນນຳໂລດ ຢ່າສູ່ເປັນພຽງໝາເຫົ່າເຄື່ອງບິນເນາະ ເຂົາບໍ່ໄດ້ຍິນດອກນະ ເຂົ້າໃຈເດີ ບ່າວບຸນນຳຈະເວົ້າໃຫ້ຟັງ. ໂອ້ ອັນຕະລາຍ ມຶນພີ່ນ້ອງເອີຍເນາະ ບໍ່ມີປັນຍາລະຢາກອິດສາໝູ່ ເຮັດບໍ່ໄດ້ກະຢູ່ພໍຕົວເອງເນາະ ບໍ່ຕ້ອງໄປອິດສາຢັນລື່ນໝູ່ ຈັ່ງຊັ້ນແຫຼະ. ເຫັນບໍ່ ເຂົາເຈົ້າພັດທະນານະ ໄປຮອດຂັ້ນໃດແລ້ວ ຕົວເອງຈະມານັ່ງເຫົ່າ ເປັນນັກເລງປ່ຽນພິມ ເປັນໄປບໍ່ໄດ້ດອກ ມັນຄົນລະແນວລະ ຢ່າຄິດເຖາະ ພຽງຄິດມັນກໍໜ້າອາຍລະ ແຕ່ວ່າຄືວ່າແຫຼະ ພາກສ່ວນນີ້ມັນບໍ່ອາຍເປັນດອກ ຄວາມຄິດຂອງຄົນມັນບໍ່ມີດອກ ມັນພຽງມາໃຊ້ເວນໃຊ້ກຳ ລ້າງຄົນມາເກີດຊື່ໆແຫຼະ ແຕ່ໃຈຂອງມັນ ມັນປີສາດ ເປັນມານ ເປັນສັດເດຍລະສານເນາະ ຈັ່ງຊັ້ນແຫຼະ ເວົ້າກໍບໍ່ເຂົ້າໃຈດອກ ເງິນ ເສດເງິນຈັ່ງໃດ ເສດເງິນຈັ່ງໃດ 19 ຄົນ ເຈັບເປັນເອັນອຸ່ນ ຈົກເງິນມາຊື້ມາປົວ ເຂົ້ານ້ຳຊຳປາ ເຂົ້າປາອາຫານ FC ສົ່ງມາ ບ່າວບຸນນຳກະສົ່ງໃຫ້ ບາງຄັ້ງ FC ບໍ່ຊ່ວຍ ບ່າວບຸນນຳກໍຕ້ອງດີ້ນລົນຊອກຫາ ຢືມເງິນມາຊ່ວຍມາເຫຼືອ ໄປເບິ່ງແມ້ຄົນນະ ຄົນເຖົ້າ ຄັນເຂົາຢູ່ປ່າເຂົາໄປໄດ້ບໍ່ ເປັນບໍ່? ແນວນີ້ກໍມີພີ່ນ້ອງເອີຍ ຄືດຽວນີ້ນີ້ ອາດຊິບອກຕົງໆເລີຍເນາະ ຄອມເມັນໃດທີ່ຜົນລົບນະ ບ່າວບຸນນຳໄດ້ຄັດເລືອກເຂົ້າໄປ ຢູທູບມັນຈະມີຕົວເລືອກໃຫ້ເຂົ້າໄປເປັນຄອມເມັນທີ່ມີຄ່າຢູ່ໃນຊ່ອງ ຄອມເມັນບໍ່ດີເທົ່າໃດແຮ່ງໄດ້ເງິນພີ່ນ້ອງເອີຍ ໄດ້ເງິນຈາກຄອມເມັນທີ່ບໍ່ດີບັກຫຼາຍໆ ໂຕນີ້ນະ ບ່າວບຸນນຳດີໃຈ ເຫັນບໍ່ ບ່າວບຸນນຳບໍ່ໄດ້ມາເອົາຕອບໂຕ້ຍ້ອນຫຍັງ ຢາກໃຫ້ຄອມເມັນຫຼາຍໆ ຄອມເມັນຫຼາຍໆໂລດເນາະ ແຮ່ງຄອມເມັນແຮ່ງໄດ້ເງິນ ແຮ່ງຄອມເມັນແຮ່ງສະໜັບສະໜູນ ແຕ່ຄວາມໂງ່ນະ ມັນບໍ່ຮູ້ວ່າສະໜັບສະໜູນໝູ່ຊ້ຳ ຄົນທີ່ເຂົາສະໜັບສະໜູນນະ ເຂົາກະທັງເບິ່ງທັງຊົມເຊີຍໄປ ນັ້ນນັ້ນເດ້ ແຕ່ເວົ້າຄວາມຈິງເລີຍ ບ່າວບຸນນຳໄດ້ຄັດເລືອກ ໄດ້ປັກໝຸດ ມັນມີປະເພດຄອມເມັນທີ່ ສົມມຸດນີ້ມັນຈັບໂດຍລະບົບ AI ເນາະ ບໍ່ຮູ້ດອກ ເວົ້າໄປແລ້ວມັນກໍບໍ່ຮູ້ດອກ ເພາະມັນຄືວ່າບໍ່ເປັນຢູທູບບໍ່ຮູ້ເນາະ ແຕ່ວ່າຢູທູບບາງຄົນບໍ່ຮູ້ອີກພີ່ນ້ອງເອີຍເນາະ ເພາະບ່າວບຸນນຳມີຜູ້ດູແລ ຄືພະນັກງານຢູທູບຢູ່ທາງ ເປັນຄົນໄທພີ່ນ້ອງເອີຍເນາະ ແຕ່ເຮົາຈະຕິດຕໍ່ຫາເຂົາເຈົ້າບໍ່ໄດ້ ໂທຫາບໍ່ໄດ້ ແຕ່ເຂົາເຈົ້າໂທຫາເຮົາໄດ້ ແລ້ວກໍແຊັດຫາທາງອີເມວ ເພາະເຂົາເຈົ້າເປັນຄົນດູແລເນາະ ສະນັ້ນແຫຼະ ບາງຄົນບາງທ່ານວ່າ ບໍ່ມັກ ກໍບລັອກໄປຊະ ບ່າວບຸນນຳ ຊັ້ນນະ ອັນນັ້ນແຫຼະ ບ່າວບຸນນຳບໍ່ໄດ້ບລັອກ ແທນທີ່ຈະບລັອກ ບ່າວບຸນນຳໄປເອົາໄປເຂົ້າຫ້ອງທີ່ມີຄ່າໂຄສະນາສູງເນາະ ໄດ້ເງິນຫຼາຍຈາກພາກສ່ວນທີ່ຄິດລົບພີ່ນ້ອງເອີຍ ໂອ້ ໄດ້ຈາກຍອດເບິ່ງແດ່ ໄດ້ຈາກຄ່າໂຄສະນາ ຄ່າໂຄສະນາແດ່ ຄ່າຄອມເມັນທີ່ວ່າມີຄ່າຍອດນິຍົມໃນວິດີໂອຫັ້ນອີກແດ່ ປາດໂທ້ ພີ່ນ້ອງເອີຍເນາະ ຂອບບຸນຂອບຄຸນຫຼາຍໆເດີເນາະ ຄອມເມັນຫຼາຍໆ ຄອມເມັນອອກຄຳວ່າມຶງວ່າກູນີ້ແຮ່ງສຸດເລີຍພີ່ນ້ອງເອີຍເນາະ ບັກຊີ້ນະ ບັກບຸນນຳຊີ້ ປັບໆ ເຂົ້າຫ້ອງມີຄ່າທີ່ວ່າຄອມເມັນສູງເນາະ ດີໃຈເດ້ພີ່ນ້ອງເອີຍເນາະ ພູມໃຈ ແຕ່ກໍຊິມາບອກຈັ່ງຊີ້ແຫຼະ ເພາະວ່າມາບອກຊີ້ນີ້ກໍຢ້ານຊິບໍ່ຄອມເມັນຕື່ມເນາະ ຄອມເມັນມາຕື່ມເດີ ໃຫ້ມັນດີໃຈຊະເນາະ ແຕ່ວ່າກໍບອກໄປແລ້ວເນາະ ກໍບໍ່ເປັນຫຍັງ ແນວນີ້ແຫຼະພີ່ນ້ອງເອີຍ ບອກໄປແລ້ວເດ້ເນາະ ຕອນນີ້ທຸກຢ່າງກໍເລີ່ມໂອເຄແລ້ວພີ່ນ້ອງ ບ່າວໄລກໍປ່ຽນກະແປງລະ ກໍລໍເບິ່ງ ບໍ່ແມ່ນ ບ່າວບຸນນຳກໍບໍ່ເຊື່ອໃຈຜູ້ໃດເນາະ ແລະບາງຄົນກໍວ່າເປັນຫຍັງ ດຽວຕໍ່ໄປພີ່ນ້ອງ ວ່າເປັນຫຍັງຈຶ່ງວ່າໃຫ້ບ່າວໄລວ່າເດັກນ້ອຍນີ້ ທັງທີ່ພັກລັດຂັ້ນເທິງ ແລ້ວກໍຫຼາຍຄົນເພິ່ນກໍເຫັນດີ ແລ້ວກໍເວົ້ານຳກັນພີ່ນ້ອງເນາະ ຍ້ອນຖ້າບໍ່ມີກົກບໍ່ມີປາຍ ບ່າວບຸນນຳບໍ່ເວົ້າເນາະ ບ່າວບຸນນຳ ບໍ່ເປັນຄົນທີ່ວ່າເສຍທາດຂາດຄຸນ, ບໍ່ເປັນຄົນທີ່ອີ່ຫຍັງເກາະ ພີ່ນ້ອງເອີຍ ເພິ່ນວ່າບໍ່ເຕັມກະບານຫັ້ນນະ ອີ່ຫຍັງຕ່າງປະມານນີ້ ພາສາໄທເຮົາເນາະ. ດຽວຄລິບຕໍ່ໄປອະທິບາຍໃຫ້ຟັງເນາະ. ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບສ່ຳນີ້ກ່ອນພີ່ນ້ອງເນາະ. ຂອບຄຸນ ຂອບຄຸນທຸກທ່ານເດີທີ່ເຂົ້າມາຮັບຊົມ ແລ້ວກໍຝາກຕິດຕາມຕອນຕໍ່ໄປພີ່ນ້ອງເອີຍ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າສະບາຍດີເນາະ. ສ່ວນຢູ່ຊ່ອງໃຫຍ່ນັ້ນກໍກຳລັງມັນພີ່ນ້ອງເນາະ, ກຳລັງຕາມເດັກພີ່ນ້ອງເອີຍເນາະ.